ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ໂດຍ ບັນຍາກາດຍາມເຊົ້າໆ ບົດເນາະ ຄຶ້ມຝົນຄືເກົ່າ ແດດກະດຽວບົດດຽວແດດເນາະ ອາກາດກະຢາກເຢັນໆໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ຕອນນີ້ເຮົາກະຈະໄປເບິ່ງເຕົາຖ່ານນ້ອຍ ໂທໃຫ້ ຖາມພໍ່ເຖົ້າຄູນ ພໍ່ເຖົ້າຄູນເອີຍວ່າ ອັນນັ້ນກອງຟືນນ້ອຍນີ້ເຮົາເຜົາດັງເດີວ່າ ເພິ່ນວ່າ ໂດຍ ໂດຍວ່າ ຍັງບໍ່ທັນມາບໍ່? ຍັງ ເພິ່ນວ່າມັນຍັງບໍ່ທັນແລ້ວ. ໂດຍ ກະເລີຍຄອບເພິ່ນກ່ອນເນາະ ພໍໄດ້ດັງ. ໂດຍ ກະເລີຍເຜົາຈູດແລ້ວກັບສາວຫຼ້າໃຫຍ່ເນາະ ແຕ່ວານນີ້. ໂດຍ ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ອັນນີ້ກະເຜົາຖ່ານເນາະ ກອງເຜົາຖ່ານນ້ອຍ ຍຸບໄປເດ້ຫະ ມື້ອື່ນມື້ຮືກະໄດ້ຂວັດແລ້ວ. ຮະ? ມາແຕ່ 5 ໂມງ ບໍ່ແມ່ນລຸແຕ່ອັນນັ້ນຜູ້ບໍ່ຈັກ. ອໍ ໂດຍ ເຈົ້າກະຂວັດຖ່ານຊ່ອຍຊາວນ້ອຍແຕ່ວານນີ້ ເລີຍຝົນຕົກຮ່ຳບໍ່ແມ່ນ້ອງໂຕໂນ່? ຝົນຕົກຮ່ຳ. ບໍ່ເຫັນຊາວນ້ອຍວານນີ້ ໄປທາງໃດ? ອໍ ເອົາ ສາວນ້ອຍໄປທາງໃດ? ສະບາຍດີສາວນ້ອຍ. ສະບາຍດີ. ກິນເຂົ້າກັບຫຍັງແຕ່ເຊົ້ານີ້? ກິນປາ. ຄັນມັນຮ້ອນພຸ້ນລະກ້ານຂຽດໃນໜອງຂ້ອຍນະ. ປານິນແດ່ ປານິນກະມາແຕ່ເພິ່ນ ແລ້ວກະມີມື້ວານນີ້ເດ້ ປາລູກແລກ. ໜຽວເອີຍ ໄປໃສແລ້ວໜຽວນະ? ໜຽວມາພີ້ໜຽວ ນາງນ້ອຍ. ກຸ້ງ ກຸ້ງ. ໂອ້ຍ ອີຫຍັງເກາະ? ຊື່ກຸ້ງ ຊື່ກຸ້ງ. ອັນນີ້ກະປ້າເພິ່ນນ້ຳໃຈເລັກໆນ້ອຍໆ ເອົາໃຫ້ປ້າວັນໄຂ່ກັບນົມມາມ່າມາໃຫ້ສາວນ້ອຍ. ໃສແລ້ວໜຽວເອີຍ ໜຽວມາພີ້ໜຽວ ກຸ້ງ ເອີຍ ຍ່າງມາພີ້ໄວ້ລູກ ເອົາມາພີ້ ໜຽວມາພີ້ ອ່ະ ສາວນ້ອຍ ອ່ະ ປິ່ນໜ້າໄປທາງ ຈັກໜ້ອຍນີ້ອວຍພອນໃຫ້ ອ່ະ ໜຽວມາ ມາເອົາລູກ. ຢາກນົມເດ້ ຈັບມາ ຂໍເຈົ້າຖືໄວ້ໃຫ້ນ້ອງ ອັນ ຈັບເປັນຢູ່ບໍ່ເລີຍນີ້? ກິນແລ້ວແມ່ ກິນໂລດລູກ ກິນໂລດ ອັນນີ້ອະ ຈັບເອົາ ໂດດ ບັດນີ້ໂດດ. ເອົາໄຂ່ກັບໝີ່ໃຫ້ສາວນ້ອຍກັບມາມ່າເນາະ ເລັກໆນ້ອຍໆ ນ້ຳໃຈຈາກປ້າວັນເພິ່ນເນາະ. ໄປສົ່ງ. ຮະ? ເຂົາພາໄປສົ່ງ. ໄປສົ່ງ. ເຮືອນໃໝ່ ລາວຊິໄປເຮັດອັນນັ້ນ. ອ່ະ ອວຍພອນໃຫ້ອັນປ້າວັນເພິ່ນແດ່ ສາວນ້ອຍ. ຢືນຂຶ້ນລູກ ຢືນຂຶ້ນ ຢືນຂຶ້ນ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຊ່ອຍລູກຊ່ອຍຫຼານ ໂດຍ ໂອ້ ໂຮມໃຈລູກຫຼານ. ໂດຍ ນີ້ ໂອ້ ແຊບບໍ່ແນວ ໄດ້ພຸ້ນ ຍັງບໍ່ທັນໄດ້ກິນເຂົ້າເຊົ້າເນາະ ບໍ່ໄດ້ຕົ້ມໄຂ່ຕົ້ມໝີ່. ນີ້ບັນຍາກາດ ເຕົາຖ່ານ ສາວລາວໃຫຍ່ກໍຂວດໄວ້ໃຫ້ ຂວດແລ້ວຖົມ ຂວດແລ້ວມັນແຫ້ງແລ້ວຫາຍໄວໂລດ. ຍັງບໍ່ມີກະສອບ. ບໍ່ມີກະສອບກັບລາວຍັງບໍ່ທັນຂວດຕິ. ເອົາຢູ່ ເດີແມ່ເຖົ້າມາໃຫ້. ຕານ້ອຍຢູ່ເຮືອນຜູ້ດຽວນະເຮີ້ຍ. ຈັກໜ້ອຍ ແປັບໜຶ່ງ ກ່ອນໃຫ້ເພິ່ນມາກ່ອນ. ອັນນີ້ໄມ້ໃຫຍ່ເນາະ ງາມເນາະ. ຝົນຕົກຫ້າມວານນີ້ ອອກມາບໍ່ໄດ້ເດ້ ເຮົາກໍໄດ້. ໝາວໍ້ ພໍ່ແມ່ພີ່ນ້ອງ ເກີດເຫດບໍ່ຄາດຄິດ ໄລ່ໝາບ່າວຈະໝ່ຳເຂົ້າໄປໃນເຮືອນ ໄລ່ອອກມາພີ້ ບ່າວຈະໝ່ຳໄລ່ຕີ ມັນຍັງຊິກັດບ່າວຈະໝ່ຳອີກ ກໍເລີຍໄລ່ພີ້ ມັນມາຮອດເຕົາຖ່ານພີ້ ຍັງຈັກໄປໃສອີກ ນ້ຳລາຍເຫີຍເຫຍືອກໆ ຈັກໝາມາແຕ່ທາງໃດ ໝາວໍ້. ນ້ຳເພິ່ນມາສົ່ງລຽບຮ້ອຍເນາະ ສາວນ້ອຍເນາະ ສັ່ງພ້ອມກັນວານນີ້ ບ່າວຈະໝ່ຳກໍສອງຖັງ ສາວນ້ອຍຖັງໜຶ່ງ ເພິ່ນສັ່ງ ມື້ນີ້ກໍຊິໂທໃຫ້ເພິ່ນມາສົ່ງແມ່ເຖົ້າ ພໍໃຫ້ເພິ່ນໄດ້ໃຊ້ ຜູ້ເຖົ້າເນາະ ໄປຍາກມາລຳບາກ ຜູ້ເຖົ້າ ພໍໄດ້ໃຫ້ເພິ່ນໃຊ້. ຄິດຮອດບຸນມີເດ້ ພໍ່ເຖົ້າຄູນ ເຫິງປານໃດຈຶ່ງຊິມາ? ໄດ້ບ່ອນຢູ່ ວ່າຍັງເອົາມານະ. ເອີ ວ່າຈັ່ງໃດກໍສາວນ້ອຍ ມີບ່ອນຢູ່ບ່ອນເຊົາເລີຍ ຢາກຍ້າຍມາຢູ່ພີ້ແມ່ນບໍ່? ເອີ້ນກ່ອນຍັງເອົາມານຳ. ໂອ້ຍ ສາທຸ ຜູ້ນ້ອງກໍຢາກເອົາມານຳ ນີ້ມີຜູ້ຫຼິ້ນເພິ່ນວ່າ. ໂອ້ ເພິ່ນເວົ້າເອງເພິ່ນບໍ່? ຢາກໄດ້ບ່ອນຢູ່ບ່ອນເຊົາ ອັນນີ້ກໍບ່ອນນັ້ນ ອາໄສທີ່ເພິ່ນຢູ່ກໍຈັກຊິຢູ່ຮອດມື້ໃດເນາະ ສາວນ້ອຍເນາະ. ບຸນຫຼາຍສາຍມີກໍຍັງໄຄເນາະ. ຂວດໃຫ້ມັນແລ້ວ ແມ່ສາວຫຼ້າໃຫຍ່ຂວດຊ່ອຍມັນແລ້ວ ແລ້ວກໍນັ້ນ ມີແຕ່ຫາຍ ມັນເຢັນແລ້ວກໍຫາຍ. ຍັງບໍ່ມີໃຜມາເອົາເລີຍເນາະ. ໄດ້ຈັກສອບເລີຍລວມໝົດນະ? 20 ສອບແລ້ວ. ສາວຫຼ້າໃຫຍ່ເພິ່ນກໍເມືອເຮັດກິນເນາະ. ໂອ້ ພຸ້ນ ຜັກເຈົ້າກໍຂຽວເລີຍເນາະ ສາວນ້ອຍເນາະ. ແນ່ ຝົນຕົກໃສ່ບັດຊື່ນເລີຍເດ້ເນາະ. ໝາກຖົ່ວບໍ່ ໝາກຫຍັງນະ? ອໍ ໂອ້ ແມ່ເຖົ້າກິນເຂົ້າ. ສະບາຍດີແມ່ເຖົ້າ. ສະບາຍດີ. ກິນເຂົ້າກັບຫຍັງເຈົ້ານະ? ອັນນີ້ໄງ ໝົກປາ ແຕ່ວ່ານີ້ໄມ່ກິນ ກິນຄືນີ້ເດ້ ໝົກປາບໍ່ຈຳເຮີເດ້. ອໍ ມາເດີແອວ ກິນໄດ້ໄໝ? ຫຶ? ສະບາຍດີນ້ອງແອນນາ. ກິນແມ່ເຂົ້າ ຊິເມືອເຮືອນໃໝ່ບໍ່? ຄືເຫັນໂຕງາມແທ້ມື້ນີ້. ຊິເມືອເຮືອນໃໝ່. ພໍດີລະ ມື້ແລງມາບໍ່? ມື້ແລງ ມານະ. ເອີ ມື້ແລງມາ ມື້ແລງມາ ພໍດີສັ່ງນ້ຳເລີຍ. ເອີ ສັ່ງນ້ຳໄວ້ເລີຍ ຕອນແລງເພິ່ນມາສົ່ງ. ແລ້ວນີ້ກະ ແລ້ວນີ້ກະມານະ. ແລ້ວແລ້ວກະມາ. ແລ້ວເຮັດອັນນຳເຮືອນນີ້ມາ. ໄດ້ຍິນຂ່າວວ່າມີຜີບໍ່ແມ່ເຖົ້າ? ນັ້ນແລ້ວ ບໍ່ ເພິ່ນໝໍນີ້ ເອີ ເປັນຫຍັງເດີ ບາງທີ ຄວາມເຊື່ອສ່ວນບຸກຄົນເນາະ ອັນນີ້ເນາະ. ເອີ ເພິ່ນໄປເບິ່ງແລ້ວເນາະວ່າມີຜີ ໄດ້ຍິນເບິ່ງໃນຄລິບອັນບ່າວເຮົາມີວ່າ ອ້າວ ເຮັດໝົດທຸກຢ່າງແລ້ວເນາະແມ່ເຖົ້າເນາະ ເພື່ອຄວາມສະບາຍໃຈເນາະ. ເຮັດໄດ້ທຸກຢ່າງ ຍັງມີທາງທີ່ແນວ ມັນຍັງແນວນີ້ຢູ່ ໂຍ່ ມີຢູ່ແຕ່ແຕ່ງຢູ່ນີ້ນະ. ໂອ້ ໂດຍ ເລີຍມາເຮັດຢູ່ ຂ້ອຍກໍເວົ້ານີ້ນະ ເພີ່ມມາໃຫ້ຍິງກູນີ້ ກູກໍທຸກຍາກຢູ່ ເພິ່ນນີ້ກໍເພັນເອດຊອຍເລີ ເຂົາເວົ້າຜູ້ດຽວແຫຼະ. ໂອ້ ໄປເບິ່ງເພິ່ນວ່າມີແທ້ເນາະ. ມີແທ້. ອໍ ໄດ້ເອົາໄປນອນກັບຜົວເພິ່ນ ກັບຜົວເພິ່ນຝັນເຫັນທີ່ເມືອງໃຫຍ່ນີ້ວ່າ ບໍ່ ຝັນເຫັນ ຝັນເຫັນ. ໂດຍ ໂດຍ ໂປດໃຊ້ວິຈາລະນະຍານໃນການຮັບຊົມເດີພໍ່ແມ່ພີ່ນ້ອງ ອັນນີ້ຄວາມເຊື່ອສ່ວນບຸກຄົນເນາະ. ເພາະວ່າຄົນລາວເພິ່ນກໍເຊື່ອຢູ່ບາງຄົນ ສ່ວນຫຼາຍຢາກ 70-80 ເປີເຊັນ ເຂົ້າໄປເບິ່ງມົດເບິ່ງໝໍ ເຊື່ອນີ້ ກິນຕຸ່ນເດ້ ບໍ່ໄດ້ເມືອບໍ່ຕຸ່ນ? ເມືອເມັດລະ ເມືອເມັດມາ ເອົາເຈົ້າລະຍານໄປຈຸ ແອວຮຸນຜູ້ດຽວເອົາໝໍໄປແດ່ ໄປຄອຍມັນຈະມີອີນາມາພາເດີ. ດຽວເຮົາໄປສົ່ງກິນເຂົ້າກິນນ້ຳກ່ອນກໍໄດ້. ກິນເຂົ້ານີ້ກໍໄປອ່ະ. ໝົກປາເນາະ ໝົກໄຂ່ປາ ໝົກໄຂ່ປາເດ້. ເອົາ ແມ່ເຖົ້າ ດຽວເຮົາອັນນັ້ນກ່ອນ ເມືອກິນເຂົ້າກ່ອນ ພໍດີເຮົາໄປສົ່ງ. ແມ່ນລະ ກິນເຂົ້າ ພໍດີລະກໍກິນເຂົ້າກ່ອນ. ໂອເຄ. ຂອບໃຈຍາຍວັນທີ່ຊື້ນົມມາໃຫ້ຫຼານເດີ. ໂດຍ. ສຸຂະພາບແຂງແຮງ. ໂດຍ. ດັງ ໆ ເອົາດັງໆໜ່ອຍລູກ. ເຈັບໄຂ້ຢ່າໄດ້ ຄັນເຈັບ ເຈັບບໍ່ໄດ້ວັນນີ້. ສາທຸ ຊ່ອຍແມ່ເດີ ເດີ. ເອົາ ອັນນີ້ກໍຊິມາກິນເຂົ້າ ແລ້ວກໍຊິໄປສົ່ງແມ່ເຖົ້າ ກໍຊິໄປຈອບຕາເນາະ ພາບ່າວຈະໝ່ຳມາ. ເບິ່ງ ໂອ້ ຕອນນີ້ແດດຍັງບໍ່ທັນອອກເລີຍ. ໄປຢູ່ໃກ້ເບິ່ງນີ້ ເຈົ້າບໍ່ໄດ້ອອກໄປນຳເຂົາບໍ່? ເຂົ້າຖ່ານແລ້ວເນາະ ກວດຖ່ານມັນແລ້ວ ມັນຫຼາຍມື້ແລ້ວ ສາວນ້ອຍ ບໍ່ແລ້ວຈັກເທື່ອ. ພໍ່ເຖົ້າເດ້ນີ້ ໂທຫາພໍ່ເຖົ້າຄູນນີ້. ມັນບໍ່ເຮັດກ້ອງໃຫຍ່ຊະໜ້ອຍ. ແມ່ນ ເຮັດມັນເນີນເອົາ ບໍ່ໃຫ້ສູງປານໃດ. ສູງໂພດ ສູງໂພດແລ້ວທາງໃນ ກວດລູກ ກວດ. ກິນເຂົ້າແລ້ວບໍ່ເລີຍ? ພາລູກກິນເຂົ້າກິນນ້ຳກ່ອນກໍໄດ້. ເອົາຫຍັງມາຊ່ອຍເຈົ້ານ້ອຍ ກວາດໃຫ້ມັນແລ້ວ ມື້ນີ້ກວາດໃຫ້ມັນແລ້ວ. ໄປກິນເຂົ້າກ່ອນ ຢ້ານແມ່ເຖົ້າເພິ່ນຢາກເມືອເຮືອນ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວສາວນ້ອຍ ພໍ່ເຖົ້າຄູນ ແມ່ເຖົ້າແກ້ວ ແມ່ເຖົ້າຄຳ ສາວແອນນາ ແລ້ວກໍນ້ອງຕຸ່ນແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ ບ່າວຈຳໝ່ຳກໍຂໍຂອບບຸນຂອບຄຸນເນາະ ປ້າວັນ ທີ່ຄອຍຊ່ອຍເຫຼືອສາວນ້ອຍ ແມ່ເຖົ້າຄຳເນາະ ແລ້ວກໍຄອບຄົວບ່າວຕະຫຼອດມາ. ຂໍໃຫ້ປ້າວັນເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງເນາະ ໄປໃສມາໃສຕະຫຼອດປອດໄພເດີ ອາຍຸໝັ້ນຂວັນຍືນເດີປ້າເດີ ຢູ່ດີມີແຮງ. ໂດຍມາຮອດນີ້ ບ່າວຈຳໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທີ່ໜ້າຮັກທຸກທ່ານເນາະ ຮັກບ່າວຈຳໝ່ຳ ຮັກໜ້ອຍແຕ່ຮັກນານໆເດີ ພໍ່ແມ່ພີ່ນ້ອງ. ໂດຍ ຂ ຂໍໃຫ້ພໍ່ແມ່ FC ຈົ່ງມີສຸຂະພາບຮ່າງກາຍແຂງແຮງເນາະ. ເບິ່ງຢູ່ຈັງຫວັດໃດ ເມືອງໃດ ແຂວງໃດກະທັກທາຍສະບາຍດີເດີ. ກິນເຂົ້າແລ້ວບໍ່? ໄປວຽກໄປງານແລ້ວບໍ່? ຕອນນີ້ເບິ່ງຢູ່ຈັງຫວັດໃດເນາະ? ໃຫ້ກຳລັງໃຈກັນເດີ ຄອມເມັນມາແດ່ເດີ. ຢູ່ປະເທດໃດ? ບ່າວຈຳມ່ຳຈຶ່ງຊິຮູ້ວ່າພໍ່ແມ່ FC ຢູ່ປະເທດໃດແດ່. ໂດຍ ຝາກເປັນກຳລັງໃຈຄອບຄົວບ່າວຈຳມ່ຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳເນາະ. ບ່າວຈຳມ່ຳກໍຈະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.